ມື້ນີ້ເຮົາຊິມາຍົກຕົວຢ່າງໃຫ້ເບິ່ງເນາະ ວ່າແລັກທີ່ຕັດລົມບໍ່ສະຖຽນເປັນແນວໃດ. ສຳລັບປືນອອກອາການແບບຍິງເຂົ້ານີ້ສອງລູກ, ລູກທີສາມອອກນີ້, ລູກທີສີ່ອອກນີ້, ລູກທີຫ້າໄປນີ້, ແລ້ວລູກທີຫົກກັບມາບ່ອນໃໝ່ເນາະ. ເຮົາຊິມາສາທິດເນາະວ່າມັນເປັນຍ້ອນຫຍັງເນາະ. ກ່ອນອື່ນເຮົາຈະມາເຊັກວາວກ່ອນເນາະ, ມາເຊັກວາວກ່ອນ, ເຊັກວາວກັບແລັກວ່າວາວກັບແລັກເຮົາສະຖຽນບໍ່ເນາະ ຫຼືວ່າມັນຕັດລົມສະຖຽນບໍ່. ເຮົາຊິມາກວດເບິ່ງເນາະ ກໍຄືສອງລຸ້ນນີ້. ໂຕນີ້ແມ່ນຂອງລູກຄ້າຝາກມາປ່ຽນເນາະ, ຝາກມາໃຫ້ແປງໃຫ້ເນາະ. ໂຕນີ້ແມ່ນເຮົາຈະຝາກໃຫ້ລູກຄ້າເນາະ, ແຕ່ວ່າເຮົາຈະປ່ຽນຊຸບເປີລີນຂອງລຸ້ນນີ້ເນາະ, ເປັນຊຸບເປີລີນຂອງລຸ້ນດີນີ້ໃສ່ໃຫ້. ແລ້ວເຮົາຊິມາເບິ່ງວ່າມັນເປັນແນວໃດ ທີ່ເຂົາວ່າຕັດລົມບໍ່ສະຖຽນເນາະ. ກ່ອນອື່ນເຮົາເຕີມລົມໃສ່ເຕັມໃສ່ຝາເທເນາະ. ຟາກນີ້ເຮົາຕ້ອງເຂົ້າໃຈເນາະວ່າເປັນເກວັດລົມຫ້ອງວາວເນາະ, ຟາກນີ້ເກວັດລົມໃນຖັງເນາະ. ກ່ອນອື່ນເຮົາເຕີມລົມເຕັມເນາະ, ຫຼັງຈາກນັ້ນເຮົາປ່ອຍລົມຟາກໃນຖັງອອກເນາະ. ປ່ອຍອອກໝົດເລີຍ. ປ່ອຍອອກໝົດ ປ່ອຍອອກແບບນີ້ເນາະ ແລ້ວກໍຫັນຝາອອກ. ນີ້ ລົມມັນຍັງຢູ່ຄືເກົ່າເນາະ. ໂຕນີ້ແມ່ນຊຸດເສີມ 24 ແຫວນເນາະ. ໂຕນີ້ຈະເປັນ 16 ແຫວນເນາະ ຂອງລູກຄ້າຝາກມາ. ຟາກລົມໃນຫ້ອງວາວ ລົມໃນຖັງຈະເປັນ 40 MPa ເນາະ. ປ່ອຍໂຕນີ້ອອກ ປ່ອຍຄືກັນອອກເນາະ. ຫຼັງຈາກນັ້ນໄຂຄືກັນເນາະ, ໄຂຝາອອກ. ລົມຈະຢູ່ທັງສອງຟາກເລີຍເນາະ, ສອງຟາກລົມຈະຢູ່ຄືກັນ. ຂອງລູກຄ້າລົມຈະຕັດຢູ່ທີ່ 11 ເນາະ, ຂອງເຮົາຕັ້ງຢູ່ 10. ເຮົາຈະລອງມາສາທິດໃສ່ນ້ຳນຳກັນເນາະ ວ່າມັນຊິເປັນແນວໃດ. ນີ້ ຄືໂຕນີ້ 24 ແຫວນເນາະ. ນີ້ ໃສ່ນ້ຳມັນຈະມິດ ບໍ່ມີລົມອອກເນາະ. ຖ້າສົມມຸດແລັກບໍ່ດີເນາະ ນີ້ ເອົາໃສ່ນ້ຳມັນຈະມີຟອງອອກເນາະ ແບບນີ້ເລີຍ. ນີ້ເຫັນບໍ່? ສັງເກດຟອງໜ້ອຍໆອອກເນາະ, ສັງເກດຟອງໜ້ອຍໆ. ນີ້ ໂຕນີ້ຖືວ່າອາການແລັກທີ່ຍິງກຸ່ມກະໂດດເນາະ, ກຸ່ມໂດດຊ້າຍໂດດຂວາເນາະ. ນີ້ເຫັນບໍ່? ລົມມັນຈະຟົດອອກແບບນີ້ເນາະ. ຄືໂຕນີ້ 24 ແຫວນນີ້ ມັນຈະຕ່າງກັນແບບນີ້ເນາະ. ຄືກໍລະນີຊຸບເປີລີນທີ່ຊຸບເປີລີນບໍ່ດີເນາະ. ນີ້ ມັນຈະເປັນແບບນີ້. ຂອງ 24 ແຫວນນີ້ວ່າມິດຈິບເນາະ. ເພາະວ່າຫຍັງ? ເພາະເຮົາອັບເກຣດຮຽບຮ້ອຍເນາະ. ເຮົາອັບເກຣດເປັນໂຕນີ້ຮຽບຮ້ອຍ. ຄືເຮົາຊິອະທິບາຍແບບນີ້ເນາະ, ກໍລະນີລົມອອກປາຍຄືໂຕນີ້ເນາະ ທີ່ຍັງບໍ່ທັນໄດ້ແປງ. ເຫດຜົນຫຼັກກໍຄືໂຕນີ້ ຊຸບເປີລີນຂອງໂຕນີ້ເນາະ. ຊຸບເປີລີນມາຈາກໂຮງງານມັນຈະເປັນສີຂາວແບບນີ້ເນາະ. ບາງອັນໂຮງງານເຂົາເຈົ້າຈະຕອກຫຼຸບເກີນໄປ ຫຼືວ່າສວດເກີນໄປ ແລ້ວມັນຈະສົ່ງຜົນໃຫ້ກໍຄືໂຕປິດຈຸກຫັ້ນ ໂຕປິດຈຸກໂຕນີ້ ລົມໂຕນີ້ເນາະ ມັນຈະບໍ່ທ່ຽງເນາະ ຫຼືວ່າບໍ່ສະເໝີ. ເຫດຜົນແບບນີ້ ແລ້ວກໍລົມຈະອອກເນາະ ອອກປາຍແບບນີ້ ມັນຈະເຮັດໃຫ້ກຸ່ມກະໂດດເນາະ. ສຳລັບລູກຄ້າຜູ້ໃດຢາກໄດ້ຊຸບເປີລີນຂອງແທ້ໂຕນີ້ເນາະ ຮ້ານເຮົາກໍມີຂາຍຄືກັນເນາະ, ຂາຍເປັນເມັດ ຊິເອົາຫຼາຍເຮົາກໍຂາຍໃຫ້ເນາະ ຂາຍເປັນເມັດ. ແລ້ວຊຸດ 24 ແຫວນຈະເປັນອັບເກຣດເປັນແຫວນໂມມິອາ ແຫວນໂມມິອາ. ເຮົາຈະມາທຽບໃຫ້ເບິ່ງວ່າແຫວນໂມມິອາກັບແຫວນໂຕນີ້ຕ່າງກັນແນວໃດເນາະ. ນີ້ ແຫວນໂຮງງານມັນຈະເປັນສີດຳເນາະ, ແຫວນໂຮງງານຈະເປັນສີດຳແບບນີ້. ນີ້ ໂຕນີ້ແມ່ນຊຸດເສີມ 24 ແຫວນເນາະ. ລູກຄ້າຜູ້ໃດສົນໃຈສາມາດທັກເບີໜ້າໂປຣໄຟໄດ້ເນາະ, ຮ້ານເຮົາມີບໍລິການເກັບປາຍທາງ. ຫຼາຍຄົນກໍຄືຊິຮູ້ແລ້ວເນາະ ສຳລັບຄລິບນີ້ ຕໍ່ຈາກຄລິບທີ່ແລ້ວ ປຽບທຽບກັນລະຫວ່າງແລັກໄຫຼເປັນແນວໃດເນາະ. ໂຕນີ້ຝາກໃຫ້ລູກຄ້າ.